ກາຍເປັນກະແສຮືຮາ ແລະ ກາຍເປັນຂ່າວໃຫຍ່ທີ່ສຸດໃນປະເທດລາວ ເມື່ອຢູ່ໆມີຂ່າວອອກມາວ່າອະດີດຜູ້ອຳນວຍການລັດວິສາຫະກິດໄຟຟ້າລາວ ແລະ ຫົວໜ້າຫ້ອງການຖືກດຳເນີນຄະດີໃນຂໍ້ຫາສໍ້ລາດບັງຫຼວງວ່າຊັ້ນເດ. ທັກທາຍສະບາຍດີ FC ທຸກໆທ່ານ ທຸກໆຄົນ ມາພົບມາພໍ້ກັນຄລິບນີ້ ມີເລື່ອງລາວຂໍ້ມູນຂ່າວສານຢູ່ໃນປະເທດຂອງພວກເຮົາ ແລະ ເປັນບັນຫາຊຳເຮື້ອ ທຸກຄົນນີ້ນະ ຮອດສິ້ນເດືອນມາຍາມໃດ ຄ່າໄຟພຸ່ງຂຶ້ນຫຼຸດລົງ ພຸ່ງຂຶ້ນຫຼຸດລົງ ບໍ່ເປັນໄປຕາມທີ່ເຮົາໃຊ້ໄຟຟ້າ ຫຼາຍຄັ້ງຫຼາຍຄາ ບາງຄົນກໍເຖິງຂັ້ນອອກມາຈົ່ມ ອອກມາກ່າວຢູ່ໂລກໂຊຊຽວ ຂ້ອຍບໍ່ໄດ້ໃຊ້ໄຟ ເປັນຫຍັງຄ່າໄຟຂ້ອຍຄືຫຼາຍແທ້ ເປັນຫຍັງຄືເປັນແນວນັ້ນ ເປັນຫຍັງຄືເປັນແນວນີ້ ຈາກຄ່າໄຟຫຼັກແສນກາຍເປັນຫຼັກລ້ານ ກາຍເປັນຫຼັກ ໂອ້ຍ ອຶກກະທຶກຄຶກໂຄມ ທ່ານຜູ້ຊົມ FC ແຟນຄລັບ ແລະ ທີ່ສຳຄັນໄປກວ່ານັ້ນ ຕາມທີ່ຂ້ອຍເຄີຍເບິ່ງ ເຄີຍເຫັນມາ ທຸກໆຄັ້ງທີ່ມີການປະຊຸມສະພາແຫ່ງຊາດເມື່ອໃດ ເມື່ອນັ້ນເຮົາກໍຈະໄດ້ຍິນວ່າໄຟຟ້າລາວຂາດທຶນຕະຫຼອດ. ທຸກປີທຸກຄັ້ງໄຟຟ້າລາວເຮົາບໍ່ມີວ່າຈະໄດ້ກຳໄລຈັກເທື່ອ. ແລ້ວບາດນີ້ມັນກະເລີຍເປັນຂໍ້ສົງໄສ ຫຼາຍຄົນຕັ້ງຄຳຖາມມາສະເໝີວ່າ ເຮົາເປັນປະເທດທີ່ຜະລິດໄຟຟ້າ ຢູ່ໃນປະເທດເຮົາມີເຂື່ອນໄຟຟ້າບໍ່ຕ່ຳກວ່າ 70-80 ເຂື່ອນ. ໜຶ່ງໃນນັ້ນເປັນເຂື່ອນຂອງລາວເຮົາສ້າງກະຫຼາຍເຂື່ອນຢູ່ນະ. ແລ້ວເປັນຫຍັງໄຟຟ້າລາວຈຶ່ງຂາດທຶນຕະຫຼອດ? ບາດທີ່ຈິງແລ້ວ ເງິນຫ່ວງນັ້ນມັນບໍ່ເຂົ້າລັດຖະບານ, ເອົາເງິນໄປເຂົ້າຖົງຂອງຕົນເອງ. ມັນມີໜອນບ່ອນໃຊ້ຢູ່ໃນໄຟຟ້າລາວເອງ. ໃນທີ່ສຸດມື້ນີ້ລັດຖະບານຂອງພວກເຮົາກະຈັບໄດ້ໄລ່ທັນບຸກຄົນທີ່ສໍ້ລາດບັງຫຼວງ. ອອກຂ່າວກະທຶກຄຶກໂຄມເນາະ. ເພຈທີ່ຂ້ອຍເອົາມາອອກຂ່າວເນາະ, ຂ້ອຍເຫັນຫຼາຍເພຈແຫຼະ, ແຕ່ວ່າຂ້ອຍຈະເອົາເພຈທີ່ວ່າຊື່ວ່າກະແສຂ່າວຮ້ອນເນາະ ທ່ານຜູ້ຊົມ FC ແຟນຄລັບ, ຊື່ວ່າກະແສຂ່າວຮ້ອນ. ມັນມີຫຼາຍເນາະ, ລວມທັງເພຈໂທລະຄອກໂທລະໂຄ່ງ, ເພຈໜັງສືພິມພັດທະນາ ກໍອອກຂ່າວອຶກກະທຶກຄຶກໂຄມເນາະ FC ແຟນຄລັບ. ເມື່ອ 6 ຊົ່ວໂມງທີ່ຜ່ານມານີ້ເນາະ, ທາງກະແສຂ່າວຮ້ອນເພິ່ນໄດ້ອອກມາຂຽນຂ່າວວ່າ ອະດີດຜູ້ອຳນວຍການໃຫຍ່ລັດວິສາຫະກິດໄຟຟ້າລາວ ແລະ ຫົວໜ້າຫ້ອງການຖືກດຳເນີນຄະດີ. ໃນໄລຍະຜ່ານມາ ອົງການກວດກາແຫ່ງລັດ, ອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ ໄດ້ດຳເນີນການກວດກາຈັດຕັ້ງປະຕິບັດໂຄງການກໍ່ສ້າງສາຍສົ່ງ 230 ກິໂລວັດ ທ່າວຽງຫາຫຼັກ 20 ແລະ ໂຄງການກໍ່ສ້າງສາຍສົ່ງ 115 ກິໂລວັດ ນ້ຳໄພ ທົ່ງຄູນ. ຜ່ານການກວດກາຕົວຈິງ ພົບເຫັນພະນັກງານລັດວິສາຫະກິດໄຟຟ້າລາວຈຳນວນໜຶ່ງ ມີພຶດຕິກຳລະເມີດລະບຽບການ ແລະ ກົດໝາຍ, ພ້ອມທັງມີປາກົດການສວຍໃຊ້ໜ້າທີ່ເພື່ອຫາຜົນປະໂຫຍດຈາກໂຄງການດັ່ງກ່າວ. ເຊິ່ງການກະທຳດັ່ງກ່າວໄດ້ສ້າງຜົນເສຍຫາຍໃຫ້ແກ່ລັດເປັນຈຳນວນຫຼວງຫຼາຍ. ສະນັ້ນ, ໃນວັນທີ 25 ເດືອນ 7 2025 ອົງການກວດກາແຫ່ງລັດ, ອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ ຈຶ່ງໄດ້ອອກຄຳສັ່ງເປີດການສືບສວນສອບສວນ ແລະ ນຳໃຊ້ມາດຕະການສະກັດກັ້ນກັກຕົວຕໍ່ພະນັກງານກ່ຽວຂ້ອງຈຳນວນສອງຄົນ ຄື ອະດີດຜູ້ອຳນວຍການໃຫຍ່ລັດວິສາຫະກິດໄຟຟ້າລາວ ແລະ ອະດີດຫົວໜ້າຫ້ອງການສຶກສາສຳຫຼວດອອກແບບສາຍສົ່ງ ແລະ ສະຖານີ ໃນຂໍ້ກ່າວຫາສໍ້ລາດບັງຫຼວງ, ການສວຍໃຊ້ຖານະຕຳແໜ່ງ, ສິດອຳນາດ, ໜ້າທີ່ເພື່ອຫາຜົນປະໂຫຍດໃຫ້ແກ່ຕົນເອງ. ປັດຈຸບັນເຈົ້າໜ້າທີ່ພວມດຳເນີນການສືບສວນສອບສວນເພີ່ມເຕີມ ເພື່ອສະຫຼຸບສຳນວນຄະດີສົ່ງໃຫ້ໄອຍະການ. ປະຊາຊົນ ເພື່ອຖະແຫຼງສັ່ງຟ້ອງຂຶ້ນສານຕາມຂັ້ນຕອນທາງກົດໝາຍ. ອັນນີ້ຄືຂ່າວຄາວຂໍ້ມູນທີ່ອອກມາ. ທ່ານຜູ້ຊົມ FC ແຟນຄລັບ ຢູ່ບ້ານເຮົານີ້ນະ ກໍເປັນໜຶ່ງໃນປະເທດທີ່ມີການສໍ້ລາດບັງຫຼວງຫຼາຍທີ່ສຸດໃນອາຊຽນຂອງພວກເຮົາ ຫຼືວ່າຢູ່ໃນໂລກນີ້ແຫຼະ. ແຕ່ວ່າຈັບຕົ້ນຊົນປາຍບໍ່ໄດ້ ກໍດົນໆມີເທື່ອໜຶ່ງ ດົນໆມີເທື່ອໜຶ່ງ. ແຕ່ວ່າໄຟຟ້າລາວນີ້ຈະເຫັນໄດ້ວ່າເປັນຄັ້ງແລກຂອງພະນັກງານສັງກັດໄຟຟ້າລາວ ແລະ ຊ້ຳບໍ່ໜຳເປັນອະດີດຜູ້ອຳນວຍການໃຫຍ່ອີກ. ແລ້ວລອງສືບສວນສອບສວນໄປຕື່ມ, ຢາກຈະໃຫ້ໜ່ວຍງານກວດກາພັກລັດເບິ່ງຄືນຕື່ມວ່າ ລາວກິນນີ້ນະ ລາວກິນແຕ່ສະເພາະການເຮັດສາຍສົ່ງນີ້ບໍ ຫຼືລາວກິນອັນອື່ນໆຕໍ່ໄປອີກຕື່ມ? ເຮົານີ້ນະຂາຍໄຟຟ້ານະໃຫ້ຕ່າງປະເທດ, ແຕ່ເປັນຫຍັງເຮົາຈຶ່ງຫຼຸບທຶນຕະຫຼອດ? ອັນນີ້ຄືຄຳຖາມປະຊາຊົນຢາກຮູ້, ຕ້ອງກວດສອບລົງເລິກຕື່ມວ່າ ລາວໃຊ້ອຳນາດຕຳແໜ່ງກິນສະເພາະໂຕນີ້ບໍ ຫຼືລາວກິນໃນຮູບແບບອື່ນ, ກິນໃນມຸມມອງອີກຕື່ມ? ເວົ້າແນວນີ້ບໍ່ແມ່ນວ່າໃສ່ຮ້າຍປ້າຍສີ, ເວົ້າແນວນີ້ເພື່ອຢາກໃຫ້ກວດສອບຫຼາຍຂັ້ນຕອນຂຶ້ນຕື່ມ ເພື່ອໃຫ້ຈັບໄດ້ໄລ່ທັນ, ຍຶດເອົາຊັບນັ້ນກັບຄືນມາເປັນຂອງລັດຖະບານ, ເອົາຊັບນັ້ນໄປໃຫ້ລັດຖະບານໄປແກ້ໄຂຄວາມທຸກຍາກ, ໄປພັດທະນາພື້ນລ່າງໂຄງຖາງຖະໜົນຫົນທາງ ໃຫ້ມັນເກີດດອກອອກຜົນ, ດີກວ່າຈະໃຫ້ເງິນຫ່ວງນັ້ນຕົກເຂົ້າໄປຢູ່ໃນກະເປົາຂອງໃຜບາງຄົນ. ທ່ານຜູ້ຊົມ FC ແຟນຄລັບ ຕ້ອງຂໍຍ້ອງຍໍຊົມເຊີຍອົງການກວດກາພັກລັດຂັ້ນສູນກາງຂອງພວກເຮົາ. ໃນທີ່ສຸດລັດຖະບານຂອງພວກເຮົາກະເລີ່ມປະຕິບັດໃຫ້ມັນເຫັນ ແລະກະເຫັນຮູບປະທຳ. ທີ່ຜ່ານມາກະມີຫຼາຍຄະດີ ມີຫຼາຍອັນ, ແຕ່ວ່າມັນບໍ່ຕົກເປັນຂ່າວ. ທຸກມື້ນີ້ສື່ສັງຄົມອອນລາຍມັນກ້າວໄກ. ເຮົາກໍຈະໄດ້ເຫັນໝາກເຫັນຜົນ, ເລີ່ມເຮັດ ເລີ່ມເຂັ້ມແຂງຂຶ້ນມາແລ້ວ. ອົງການກວດກາເລີ່ມເອົາຈິງເອົາຈັງ. ຖ້າບໍ່ເອົາຈິງເອົາຈັງ, ເຮົາຈະພາກັນເດີນລົງຄອງ ເດີນລົງຫ້ວຍ. ອັນໜຶ່ງເຮົາຈະເດີນລົງຫ້ວຍ, ອັນໜຶ່ງເຮົາພາກັນເຮັດ, ລົງມືເຮັດຊ້າແດ່ ຊ້າກວ່າປະເທດອື່ນ, ແຕ່ມັນກະຍັງດີກວ່າເຮົາບໍ່ເຮັດຫຍັງ. ໃນທີ່ສຸດ ການໄວ້ເນື້ອເຊື່ອໃຈຂອງປະຊາຊົນກໍຈະມີຕໍ່ອົງການກວດກາພັກລັດ, ມີຕໍ່ລັດຖະບານທີ່ນຳພາປະຊາຊົນ. ຢ່າງນ້ອຍໆ ມັນກໍບໍ່ເປັນແບບທີ່ຜ່ານມານະ ທ່ານຜູ້ຊົມ FC ແຟນຄລັບ. ຜິດກໍຄືຜິດ, ເປັນຕາດຳເນີນຄະດີກໍເປັນຕາດຳເນີນຄະດີ, ເປັນຕາຍຶດຊັບກໍຕ້ອງຍຶດຊັບ. ເງິນສ່ວນນັ້ນມັນເປັນເງິນຂອງລັດຖະບານ, ມັນບໍ່ຄວນທີ່ຈະຕົກເຂົ້າໄປຢູ່ໃນກຳມືຂອງໃຜ. ຍົກຕົວຢ່າງວ່າໂຄງການນີ້ ຄວາມຈິງແລ້ວໃຊ້ປະມານ 100 ລ້ານ, ໄປຂຽນວ່າ 1 ຕື້ ເຫຼົ່ານີ້ເປັນຕົ້ນ, ເງິນກໍຈະເຂົ້າກະເປົາເຂົາເປັນ 800 900 ລ້ານ, ຈ່າຍຕົວຈິງໄປພຽງແຕ່ 100 ລ້ານ. ລັກສະນະແບບນີ້ ມັນເສຍຫາຍງົບປະມານຂອງລັດຫຼາຍບໍ່ຫຼາຍ? ທ່ານຜູ້ຊົມ FC ແຟນຄລັບເນາະ, ກໍສະແດງຄວາມດີອົກດີໃຈພັກລັດຂອງພວກເຮົາເນາະ, ກໍເອົາຈິງເອົາຈັງປາບປາມ ແລະ ຂ້ອຍເຊື່ອວ່າຕໍ່ນີ້ໄປ ມັນຈະບໍ່ມີພຽງແຕ່ໄຟຟ້າລາວ, ມັນຈະແຜ່ຂະຫຍາຍໄປນຳອົງການຈັດຕັ້ງ, ຫ້ອງລ້າຫ້ອງການ, ຂະແໜງການຕ່າງໆຂອງລັດຖະບານເຮົາ. ດຽວຈັບຕາເບິ່ງໃຫ້ດີ, ຫວຽດນາມຂະຫຍັບ, ລາວເຮົາກໍຕາມທັນທີ. ຂໍປົບມືຊົມເຊີຍລັດຖະບານຊຸດນີ້ເຮັດໄດ້ດີຫຼາຍ. ເອົາ ຄລິບນີ້ກໍຂໍຝາກຝັງເອົາໄວ້ສ່ຳນີ້ກໍແລ້ວກັນ. ຝາກທຸກຄົນກົດໄລ, ກົດແຊ, ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.